ສະບາຍດີຕອນເຊົ້າໝົດທຸກຄົນເນາະ, ມື້ນີ້ກະກົງກັບມື້ວັນຈັນທີ 20 ເດືອນມັງກອນ 2025 ກະມາພົບກັບອາຈານອີກເທື່ອໜຶ່ງເນາະ ຂອງມື້ວັນຈັນນີ້. ກະຕອນນີ້ເປັນເວລາ 10 ໂມງ 17 ນາທີພໍດີ. ກະຈະເວົ້າຢູ່ໃນວິຊາຄະນິດສາດຂັ້ນ ມ.7 ເນາະ, ຈະກ່ຽວພັນຢູ່ໃນບົດທີ 4 ເນາະ, ບົດທີ 4 ເວົ້າເຖິງອັນດັບທະວີບວກ ແລະ ອັນດັບທະວີຄູນຫັ້ນ. ຄຳຖາມຂອງພວກເຮົາກໍມີຢູ່ວ່າ ຈົ່ງຊອກຫາຜົນບວກຂອງ m ບວກ n ພົດທຳອິດຂອງອັນດັບທະວີບວກໜຶ່ງ ເຊິ່ງໃນນັ້ນພົດທີ m ເທົ່າກັບ n ແລະ ພົດທີ n ເທົ່າກັບ m ເນາະ. ອາຈານຈະມາແນະນຳສອງວິທີແກ້ເນາະ ເພື່ອປຽບທຽບກັນເນາະ. ທີ່ຈິງແລ້ວມັນກໍມີຫຼາຍວິທີຢູ່ ແຕ່ວ່າອາຈານຈະມາແນະນຳສອງວິທີແກ້ເພື່ອເອົາໄປປຽບທຽບເນາະ, ຕົວໃດທີ່ວ່າເຮົາເຂົ້າໃຈດີ ເຮົາກໍແກ້ວິທີນັ້ນເນາະ, ກໍບໍ່ໄດ້ໝາຍຄວາມວ່າເຮົາຈະແກ້ທັງສອງວິທີໃນເວລາທີ່ວ່າເຮົາໄປເຂົ້າຫ້ອງສອບເສັງເນາະ, ແກ້ວິທີດຽວກໍຖືວ່າພຽງພໍແລ້ວເນາະ, ເຮົາຖະໜັດວິທີໃດກໍຖືວ່າເອົາວິທີນັ້ນເນາະ. ເອົາ ເຮົາໄປເບິ່ງພ້ອມໆກັນ. ແກ້ນີ້ເນາະ, ທຳອິດເຮົາກໍໄປເລີ່ມຈາກສູດຜົນບວກຂອງອັນດັບທະວີບວກຫັ້ນແຫຼະເນາະ, ກໍຄື Sn ເທົ່າກັບ n ສ່ວນສອງ ຄູນໃຫ້ a1 ບວກໃຫ້ an ເນາະ. ຄັນຊັ້ນອີງຕາມບົດເລກນີ້ ເຈົ້າໃຫ້ຊອກຫາຜົນບວກ m ບວກ n ພົດທຳອິດເນາະ, ກໍໝາຍຄວາມວ່າ S ຂອງ m ບວກ n ນີ້ກໍຈະເທົ່າກັບ m ບວກ n ເນາະ, ຖ້າວ່າຕົວນີ້ເປັນ n ຕົວນີ້ກໍຕ້ອງເປັນ n ແມ່ນຕົວະເນາະ. ແລ້ວຕົວນີ້ກໍແມ່ນສ່ວນສອງຄືກັນເນາະ, a1 ກໍຍັງຄືເກົ່ານີ້ນະເນາະ, ແລະ an ນີ້ເຮົາກໍປ່ຽນຕາມຕົວນີ້ລະເນາະ, ຈາກ an ກໍຈະເປັນ a ຂອງ m ບວກ n ເນາະ. ຕົວນີ້ທີ່ວ່າເຮົາຕ້ອງໄດ້ຊອກກໍມີ a1 ນີ້ a ຂອງ m ບວກ n ນີ້ ແລ້ວກໍຍັງມີ d ຕົວທະວີ ຫຼືວ່າຜົນຕ່າງຫັ້ນເນາະ, ສາມຕົວຫຼັກໆທີ່ວ່າເຮົາຕ້ອງໄດ້ໄປຊອກຫາເນາະ, ກໍອີງຕາມສູດພົດທົ່ວໄປຂອງອັນດັບທະວີບວກຫັ້ນເນາະ, ຢູ່ໃນບົດທີ 4 ວິຊາຄະນິດສາດຂັ້ນ ມ.7 ຫັ້ນ. ຖ້າວ່າໃຜບໍ່ຈື່ກໍໄປເບິ່ງຄືນຕົວນີ້ເນາະ. ເພິ່ນໃຫ້ມາຢູ່ວ່າ an ນີ້ຈະເທົ່າກັບ a1 ບວກໃຫ້ n ລົບໜຶ່ງ ຄູນໃຫ້ d ເນາະ, d ນີ້ເປັນຕົວທະວີຫັ້ນ. ຈາກຈຸດນີ້ເຮົາກໍໄປສ້າງລະບົບສົມຜົນເນາະ, ອີງຕາມເງື່ອນໄຂຂອງບົດເລກທີ່ວ່າເພິ່ນໃຫ້ມາຫັ້ນ ຄືເພິ່ນໃຫ້ m ເທົ່າກັບ n ແມ່ນບໍ່? ແລ້ວກໍ n ນັ້ນເທົ່າກັບ m ເນາະ, ຊັ້ນເຮົາກໍມີ am ນີ້ເທົ່າກັບ a1 ບວກໃຫ້ m ລົບໜຶ່ງ ຄູນໃຫ້ d ເນາະ, an ພັດເທົ່າກັບ a1 ບວກໃຫ້ n ລົບໜຶ່ງ ຄູນໃຫ້ d ເນາະ. ຖ້າວ່າເຮົາຈະແທນຄ່າຂອງ am ກັບ an ໃສ່ແລ້ວ ເຮົາກໍຈະໄດ້ສົມຜົນໜຶ່ງ ສົມຜົນສອງ ມີຢູ່ຫ້າຄືແນວນີ້. ຫຼັງຈາກນີ້ເຮົາຈະໄປຖອນເອົາຄ່າຂອງ a1, ມັນຈະມີສອງວິທີແກ້ເນາະ. d1 ນີ້ອາຈານຈະໄປແນະນຳໃຫ້ຖອນເອົາ a1 ນີ້ຈາກສົມຜົນໜຶ່ງເນາະ, ແລ້ວໄປແທນນີ້ ຈາກສົມຜົນໜຶ່ງ ເຮົາຖອນເອົາ a1 ຕົວນີ້ກໍຄືຊິຖອນໄດ້ເບິດທຸກຄົນດອກ ເພາະວ່າເຮົາຍ້າຍຕົວນີ້ຂ້າມມາທາງກຳຊ້າຍ ຍັງເປັນຄ່າລົບໂລດນີ້ ມັນຂ້າມເຄື່ອງໝາຍເທົ່າກັບເດ້ ເປັນຄ່າລົບນີ້ເນາະ. ເຮົາໃສ່ເປັນສົມຜົນທີສາມ ຈາກນັ້ນເຮົາເອົາສົມຜົນທີສາມນີ້ໄປແທນໃສ່ສົມຜົນທີສອງເນາະ. ສົມຜົນທີສອງນີ້ກໍບໍ່ຕ້ອງງົງເດີ ຕົວນີ້ເດີ ເພາະວ່າປົກກະຕິນີ້ ຢູ່ໃນສົມຜົນສອງນີ້ ອາຈານຂຽນ m ນີ້ຢູ່ທາງຟາກກຳຊ້າຍ ແຕ່ວ່າອາຈານກໍສາມາດຂຽນ m ຢູ່ທາງຟາກກຳຂວາໄດ້ເນາະ ເທົ່າກັນເນາະ. ຕົວຢ່າງວ່າ 4 ເທົ່າກັບ 2 ຄູນ 2 ເນາະ, ເຮົາກໍສາມາດເວົ້າໄດ້ອີກວ່າ 2 ຄູນ 2 ນີ້ມັນເທົ່າກັບ 4 ແມ່ນບໍ່? ອັນນີ້ກໍລັກສະນະດຽວກັນເນາະ, ເຮົາແທນຄ່າຂອງ a1 ເນາະ, ຂອງ a1 ໃສ່ສົມຜົນສອງນີ້ ນີ້ ຕຳແໜ່ງຂອງ a1 ນີ້ຈະແທນດ້ວຍ n ລົບໃຫ້ m ລົບໜຶ່ງ ຄູນໃຫ້ d ນີ້ ນີ້ກໍເປັນຕົວນີ້ເດ້ເນາະ, m ລົບໃຫ້ m ລົບໜຶ່ງ ຄູນໃຫ້ d ອັນນີ້ແມ່ນຄ່າຂອງ a1 ເດ້ນີ້ເນາະ, ໃຫ້ເຂົ້າໃຈແນວນັ້ນ. ບັດນີ້ໂຕບວກ n ລົບໜຶ່ງ ຄູນ d ເອົາມາແຕ່ໃສ? ກໍມາຈາກນີ້ແຫຼະ ນີ້ n ລົບໜຶ່ງ ຄູນໃຫ້ d ເນາະ ກໍຈະເທົ່າກັບ m ເນາະ. ຫຼັງຈາກນີ້ຕໍ່ໄປ ເຮົາກໍຍ້າຍ n ນີ້ໄປຫາ m ເນາະ, ຊັ້ນ n ນີ້ມັນຖືເຄື່ອງໝາຍບວກຢູ່ແລ້ວ ຍ້າຍຂ້າມເຄື່ອງໝາຍເທົ່າກັບ ຕ້ອງປ່ຽນເປັນເຄື່ອງໝາຍລົບນີ້ເນາະ ກໍຊິມີບັນຫາ. ແຕ່ວ່າໂຕນີ້ນີ້ເນາະ ປົກກະຕິແລ້ວຍ້າຍ n ຂ້າມໄປແລ້ວ ມັນຈະຕ້ອງຕິດລົບ ຕິດລົບໄວ້ ເຫັນບໍ່? ແຕ່ວ່າໂຕນີ້ອາຈານເອົາຄູນເຂົ້າໄປເລີຍນີ້ນະ ຄູນເຂົ້າໄປເລີຍ ມັນເປັນລົບ m ນີ້ ເປັນລົບ m. ເຮົາຊິຂຽນເປັນລົບ m ບວກໜຶ່ງກໍໄດ້ເນາະ ກໍບໍ່ເປັນຫຍັງ. ແຕ່ວ່າອັນນີ້ອາຈານຄູນເຂົ້າໄປແລ້ວ ອາຈານປ່ຽນເອົາໂຕລົບໄປທາງຫຼັງ ແລ້ວລົບກັບລົບໂຕນີ້ມັນເປັນບວກ ແລ້ວອາຈານມາໄວ້ທາງໜ້ານີ້ ເພາະວ່າມັນຈະເບິ່ງງ່າຍແດ່ເນາະ. ໂຕພົດທາງໜ້ານີ້ມັນຖືເຄື່ອງໝາຍບວກ ນີ້ ໂຕນີ້ກໍຄືກັນ ຖືເຄື່ອງໝາຍບວກ ໂຕຖືເຄື່ອງໝາຍລົບ ແລ້ວອາຈານລະເອົາມາໄວ້ຕາມຫຼັງກໍໄດ້ ໂຕນີ້ເນາະ ໄດ້ຄືກັນ. ແລະຫຼັງຈາກນັ້ນເຮົາສັງເກດເຫັນວ່າພົດນີ້ມັນມີ d ບໍ່? ພົດນີ້ກໍມີ d ເຮົາກໍແຍກເອົາ d ອອກເປັນສ່ວນຄູນເນາະ ກໍໄດ້ຄືກັນໄດ໋ເນາະ. ນີ້ເຮົາແຍກເອົາ d ອອກເປັນສ່ວນຄູນ ແຍກ d ອອກເປັນສ່ວນຄູນ ແລ້ວພົດທຳອິດນີ້ມັນກໍເຫຼືອໜຶ່ງລົບ m ພົດທີສອງກໍເຫຼືອ n ລົບໜຶ່ງ ແມ່ນບໍ່? ແລ້ວບວກໂຕນີ້ກໍມານີ້ເດ້ ມາຈາກໂຕນີ້ ແຕ່ວ່າ d ນີ້ເຮົາແຍກເອົາອອກເປັນສ່ວນຄູນແລ້ວ ໂຕນີ້ເນາະ ກໍຊິບໍ່ງົງເນາະ. ແລ້ວໂຕນີ້ໜຶ່ງກັບໜຶ່ງນີ້ ໜຶ່ງບວກກັບໜຶ່ງລົບ ໂຕນີ້ກໍລົບກັນເບິດໄປແລ້ວ ກໍໃນວົງເລັບນີ້ກໍຍັງເຫຼືອລົບ m ບວກ n ເນາະ ຟາກນີ້ຍັງຄືເກົ່ານີ້ນະ ນີ້ ເຫັນບໍ່? ເຫຼືອລົບ m ບວກ n ເນາະ ຟາກນີ້ຍັງຄືເກົ່າ. ຫຼັງຈາກນັ້ນເຮົາກໍຕໍ່ເນາະ ແກ້ຕໍ່ໂດຍແຍກເອົາລົບອອກເປັນສ່ວນຄູນບາດນີ້ນະ ນີ້ ແຍກເອົາລົບອອກມາກໍສາມາດແຍກໄດ້ເດ້ ໂຕນີ້ເນາະ. ໂຕນີ້ກໍຍັງເຫຼືອບວກ m ເນາະ ໂຕນີ້ບວກ n ກໍມາເປັນລົບ n ເນາະ. ເວລາຄູນເຂົ້າໄປ ໂຕນີ້ກໍຈະເປັນລົບ m ຄືເກົ່າ ໂຕນີ້ກໍຈະເປັນບວກ n ເນາະ ຄູນໃຫ້ d ຄືເກົ່າຫັ້ນແຫຼະເນາະ. ຟາກຄ້ຳຂົວກໍຍັງເປັນ m ລົບ n ເຫັນບໍ່ເນາະ? ໂຕນີ້ນີ້ເຮົາຈະເບິ່ງງ່າຍເນາະ. ຫຼັງຈາກນັ້ນກໍຖອນເອົາ d ຖອນເອົາ d ນີ້ ກໍຈະໄດ້ລົບໜຶ່ງເນາະ ກໍບໍ່ຕ່າງຫຍັງກັບຕົວຢ່າງວ່າ ບວກສອງຫານລົບສອງ ແມ່ນບໍ່ເນາະ? ມັນກໍຈະເທົ່າກັບລົບໜຶ່ງ ບວກຫ້າຫານລົບຫ້າ ຈຶ່ງກໍຈະເທົ່າກັບລົບໜຶ່ງ. ອັນນີ້ຄືກັນ ອັນນີ້ມັນເປັນ m ລົບ n ອັນນີ້ມັນເປັນ m ລົບ n ຕ່າງແຕ່ວ່າໂຕຈຳນວນພູດນີ້ມັນຖືເຄື່ອງໝາຍບວກ ແລ້ວໂຕນີ້ມັນຖືເຄື່ອງໝາຍລົບເນາະ. ຈຳນວນບວກຫານໃຫ້ຈຳນວນລົບ ກໍຈື່ງ່າຍໆເອົາແລ້ວ ມັນອອກເປັນຄ່າລົບເນາະ. ໂຕນີ້ກໍຄືຊິບໍ່ມີບັນຫາເນາະ. ຫຼັງຈາກທີ່ວ່າເຮົາໄດ້ຄ່າຂອງ d ເທົ່າກັບລົບໜຶ່ງແລ້ວ ເຮົາກໍໄປແທນຄ່າຂອງ d ນີ້ໃສ່ສົມຜົນທີສາມເນາະ ເພື່ອວ່າຈະຊອກຫາຄ່າຂອງ a ໜຶ່ງຫັ້ນ. ໄດ້ຄ່າຂອງ a ໜຶ່ງແລ້ວ ເຮົາຄ່ອຍໄປຊອກຫາ s ຂອງ m ບວກ n ຫັ້ນເນາະ. ສະນັ້ນເວລາເຮົາໄປແທນໃສ່ແລ້ວ ມັນຈະເປັນຮູບຮ່າງນີ້ຂຶ້ນມາ. ໂຕນີ້ກໍໃຫ້ພວກເຮົາຄູນລົບໜຶ່ງນີ້ເຂົ້າໄປໃນວົງເລັບກ່ອນເນາະ. ໂຕນີ້ເປັນລົບ m ບວກໜຶ່ງ ແຕ່ວ່າຄູນລົບໂຕນີ້ເຂົ້າມາອີກ ກໍກາຍມາເປັນບວກ m ລົບໜຶ່ງ ນີ້ ຄືອັນນີ້ ອັນນີ້ແມ່ນຄ່າຂອງ a ໜຶ່ງເນາະ ຄ່າຂອງ a ໜຶ່ງ. ບັດນີ້ເຮົາກໍໄປອີງຕາມສູດ sm ບວກ n ໃນເບື້ອງຕົ້ນຫັ້ນເນາະ ເຮົາກໍໄປແທນໃສ່ເນາະ ໄປແທນໃສ່ນີ້ ໂຕນີ້ຕຳແໜ່ງນີ້ແມ່ນເຮົາແທນຄ່າຂອງ a ໜຶ່ງໃສ່ນີ້ນະເນາະ ຄ່າຂອງ a ໜຶ່ງໃສ່ ແລ້ວເຮົາຍັງຈະໄດ້ໄປຊອກຫາຄ່າຂອງ am ບວກ n ເນາະ. ເມື່ອແທນເສັດແລ້ວກໍນີ້ ໄປຊອກຫາຄ່າຂອງ am ບວກ n ນີ້ ກໍອີງຕາມສູດພົດທົ່ວໄປຂອງອັນດັບທະວີບວກຫັ້ນລະເນາະ an ຫັ້ນເດ້ເນາະ ຕົວທີ່ວ່າອາຈານນຳສະເໜີມາໃນເບື້ອງຕົ້ນຫັ້ນເນາະ. an ມັນເທົ່າກັບ a ໜຶ່ງບວກໃຫ້ n ລົບໜຶ່ງຄູນ d ເຫັນບໍ່? ແຕ່ວ່າຕົວນີ້ມັນເປັນ am ບວກ n ເນາະ ສະນັ້ນຕົວນີ້ກໍຕ້ອງເປັນ m ບວກ n ເນາະ ແລ້ວກໍຄູນ d ເນາະ. ລົບໜຶ່ງນີ້ກໍມານຳສູດຫັ້ນແຫຼະ ອັນນີ້ກໍ a ໜຶ່ງກໍມານຳສູດຫັ້ນເນາະ. ຈາກນັ້ນລະກໍແທນຄ່າຂອງ a ໜຶ່ງໃສ່ ນີ້ ຄ່າຂອງ a ໜຶ່ງມັນເທົ່າກັບ n ບວກ m ລົບໜຶ່ງ ນີ້ກໍແທນໃສ່ເນາະ. ຄ່າຂອງ d ກໍແທນໃສ່ ແທນໃສ່ ນີ້ ຕົວນີ້ກໍຄູນລົບໜຶ່ງເຂົ້າໄປກໍເປັນລົບ m ຕົວນີ້ກໍເປັນລົບ n ນີ້ ຕົວນີ້ຄູນເຂົ້າມາກໍເປັນບວກໜຶ່ງເນາະ ລົບໜຶ່ງບວກໜຶ່ງ ລົບໜຶ່ງບວກໜຶ່ງ ເບິດໄປເນາະ ແລ້ວເບິດໄປ ລົບ n ບວກ n ກໍເບິດໄປ ເນາະ. ສະມັນຊິເຫຼືອຫຍັງນີ້? ກໍເຫຼືອແຕ່ສູນເນາະ. ກໍໝາຍຄວາມວ່າ AM ບວກ N ນີ້ເທົ່າກັບສູນເນາະ ເທົ່າກັບສູນ. ເຮົາກໍມາແທນໃສ່ນີ້ແຫຼະ ແທນໃສ່ຕຳແໜ່ງນີ້ເນາະ ເຮົາກໍຈະໄດ້ S M ບວກ N ເນາະ ກໍຈະເທົ່າກັບ M ບວກ N ສ່ວນສອງ ແລ້ວຄູນໃຫ້ N ບວກ M ລົບໜຶ່ງ. ອັນນີ້ກໍຖືວ່າເປັນຄຳຕອບສຸດທ້າຍເນາະ. ອັນນີ້ຖືວ່າເປັນວິທີທຳອິດເນາະ ທີ່ອາຈານເອົາມາແນະນຳເນາະ ອາຈານມາແນະນຳ. ແລ້ວມັນຍັງມີອີກວິທີໜຶ່ງເນາະ ທີ່ອາຈານຈະມາແນະນຳອີກເນາະ ອີກວິທີໜຶ່ງ ກໍລອງໄປເບິ່ງພ້ອມກັນເນາະ ອີກວິທີທີໜຶ່ງ. ວິທີທີສອງທີ່ອາຈານຈະນຳສະເໜີນີ້ເນາະ ກະເລີ່ມຈາກລະບົບສົມຜົນທີ່ວ່າເຮົາສ້າງຂຶ້ນມາລະເນາະ ລະບົບສົມຜົນທີ່ວ່າມີສົມຜົນໜຶ່ງກັບສົມຜົນສອງຢູ່ນຳກັນຫັ້ນເນາະ. ລະໂຕນີ້ນີ້ອາຈານເອົາສົມຜົນໜຶ່ງມາລົບສົມຜົນສອງເນາະ ກໍໝາຍຄວາມວ່າໂຕນີ້ກໍຈະເປັນ M ລົບ N N ລົບ M ເນາະ ກໍຈະເທົ່າກັບ A1 ກັບ A1 ນີ້ກໍຮູ້ວ່າລົບກັນເບິດໄປລະນີ້ນະເນາະ ເບິດໄປ. ໂຕນີ້ກໍຈະເປັນ M ລົບໜຶ່ງຄູນ D ລົບໃຫ້ N ລົບໜຶ່ງຄູນ D ນີ້ເນາະ. ຄັນຖ້າວ່າເຮົາເອົາສົມຜົນສອງລົບສົມຜົນໜຶ່ງ ໂຕນີ້ກໍຕ້ອງເປັນ M ໂຕນີ້ຕ້ອງເປັນ N ເນາະ ໂຕນີ້ນີ້ຕ້ອງເປັນ N ລົບໜຶ່ງຄູນ D ແລ້ວລົບໃຫ້ M ລົບໜຶ່ງຄູນ D. ຄຳຕອບກໍຄືກັນເນາະ ໄດ້ຄຳຕອບອັນດຽວກັນ ແຕ່ວ່າໂຕນີ້ອາຈານເອົາສົມຜົນໜຶ່ງລົບໃຫ້ສົມຜົນສອງເນາະ. ເຮົາຖະໜັດແບບໃດ ເຮົາກໍແກ້ແບບນັ້ນ. ແລະ ຫຼັງຈາກນີ້ເຮົາສັງເກດເຫັນວ່າໂຕນີ້ມີ D ໂຕນີ້ກໍມີ D ເຫັນບໍ່? ສາມາດແຍກເອົາ D ອອກເປັນສ່ວນຄູນໄດ້ນີ້ນະ ສອງພົດນີ້ນະເນາະ ຈາກສອງພົດນີ້ນະ ກໍແຍກ D ອອກເປັນສ່ວນຄູນນີ້ ໂຕນີ້ກໍເປັນ N ລົບ M ເນາະ ກໍຈະເທົ່າກັບ M ລົບໜຶ່ງລົບໃຫ້ N ລົບໜຶ່ງຄູນໃຫ້ D ແລ້ວເຮົາກໍເອົາວົງເລັບອອກແລ້ວນີ້ນະ ເອົາວົງເລັບອອກ ໂຕນີ້ຕ້ອງໄດ້ຄູນລົບເຂົ້າໄປ ຕ້ອງໄດ້ຄູນລົບເຂົ້າໄປຫາ N ນີ້ກັບຫາລົບໜຶ່ງເນາະ. ຊັ້ນມັນກໍຈະຢູ່ໃນຮູບຮ່າງນີ້ນີ້ ໂຕນີ້ຍັງຄືເກົ່ານີ້ນະ ເພາະວ່າອັນນ່າ ເຄື່ອງໝາຍທາງໜ້າວົງເລັບໂຕນີ້ມັນເປັນບວກເດ້ ເປັນ M ລົບໜຶ່ງຄືເກົ່າ ໂຕນີ້ຄູນລົບເຂົ້າໄປກໍເປັນລົບ N ຄູນລົບເຂົ້າມານີ້ກໍເປັນບວກໜຶ່ງ ແມ່ນບໍ່? ນີ້ລົບ ລົບໜຶ່ງບວກໜຶ່ງກໍຖືວ່າເບິດໄປ ກໍຍັງເຫຼືອແຕ່ M ລົບ N ເນາະ ໃນວົງເລັບນະ. ນີ້ກໍໄດ້ຮູບຮ່າງນີ້ມາ ກໍຖືວ່າເຮົາສາມາດສັບປ່ຽນເບື້ອງກັນໄດ້ໂຕນີ້ເນາະ. ສອງຄູນສາມເທົ່າຫົກ ຫົກກໍເທົ່າກັບສອງຄູນສາມນະ. ອາຈານປຽບທຽບງ່າຍໆຄືແນວນັ້ນ ສັບປ່ຽນບ່ອນກັນໄດ້ ເພາະວ່າເວລາເຮົາຖອນເອົາ D ແລ້ວເຮົາກໍຊິບໍ່ງົງເດ້ເນາະ. ແຕ່ທີ່ຈິງລະຂຽນໃນຮູບແບບໃດກໍໄດ້ເນາະ ຮູບແບບໃດກໍໄດ້ຄືກັນ ແຕ່ວ່າອາຈານລືມຕາຢູ່ໂຕນີ້ ອາຈານເອົາ ມັກເວລາຈະຖອນເອົາ D ເນາະ ຈະມັກເອົາມາໄວ້ກັບຂົວເນາະ. ກະຖືວ່າຍັງຊິຖອນເອົາກໍໄດ້ຢູ່ເນາະ ແຕ່ວ່າເວລາເຮົາໄປເບິ່ງແລ້ວມັນຈະງົງໆໜ້ອຍໜຶ່ງ ເພາະວ່າໂຕນີ້ມັນເປັນ M ລົບ N ໂຕນີ້ພັດເປັນ N ລົບ M ເນາະ. ຄັນເຮົາຢາກເອົາ N ໄວ້ທາງໜ້າ ກໍສາມາດເຮັດໄດ້ ນີ້ ໂຕນີ້ກໍເປັນລົບ N ບວກ M ເນາະ. ນີ້ ກະຄືກັນລະເບາະ ກໍຍັງເນາະ ເພາະວ່າສຳປະສິດຂອງ N ໂຕນີ້ນີ້ມັນເປັນລົບ ໂຕນີ້ມັນເປັນບວກເນາະ M ໂຕນີ້ມັນເປັນບວກ ໂຕນີ້ມັນເປັນລົບເນາະ. ເຮົາຈະໃຫ້ມັນຄືກັນ ກໍມີແຕ່ວ່າທາງກຳຂົວນີ້ນະ ເຮົາແຍກເອົາລົບອອກເປັນສ່ວນຄູນເນາະ ເຮົາແຍກລົບອອກລະ N ກໍຕ້ອງເປັນບວກນີ້ນະ ໂຕນີ້ M ກໍຕ້ອງຖືເຄື່ອງໝາຍລົບເນາະ. ເວລາຄູນລົບເຂົ້າໄປ ໂຕນີ້ກໍເປັນລົບຄືເກົ່າຫັ້ນລະ ໂຕນີ້ຄູນເຂົ້າມານີ້ກໍເປັນບວກຄືເກົ່າແຫຼະເນາະ. ແຕ່ວ່າບັດນີ້ມັນຄືກັນລະນີ້ນະ ໂຕນີ້ກໍ N ລົບ M ໂຕນີ້ກໍ N ລົບ M ກໍຖອນເອົາ D ເລີຍໂລດແຫຼະນີ້. ແຕ່ວ່າຢ່າລືມເດ້ ໂຕນີ້ມັນມີເຄື່ອງໝາຍລົບເນາະ ຕ້ອງໄດ້ມານຳເນາະ. ບໍ່ຕ່າງຫຍັງກັບບວກຫ້າຫານໃຫ້ລົບຫ້າ ຊິມັນກໍອອກລົບໜຶ່ງແມ່ນຕົວະ. ອັນນີ້ຄືກັນເນາະ N ລົບ M ຫານໃຫ້ n ລົບ m ເນາະ, ຕ່າງແຕ່ວ່າຕົວນີ້ຖືເຄື່ອງໝາຍບວກ ຕົວນີ້ຖືເຄື່ອງໝາຍລົບ ຫານອອກມາມັນຈະອອກລົບໜຶ່ງ. ອັນນີ້ຖືວ່າເປັນຄ່າຄົງທີ່. ຖືວ່າສັງເກດເຫັນວ່າເຮົາຈະໃຊ້ວິທີໃດກໍຢ່າເນາະ, ຄ່າຄົງທີ່ຢູ່ໃນຂໍ້ນີ້ກໍຖືວ່າອອກລົບໜຶ່ງຄືກັນເນາະ. ເຮົາຖະໜັດແກ້ວິທີໃດກໍແມ່ນເຮົານຳໃຊ້ຕົວນັ້ນ ບໍ່ເປັນຫຍັງເນາະ. ເຮົາວ່າ ໂອ້ ໂຕວິທີທີໜຶ່ງງ່າຍແຫຼະ ການຖອນເອົາ d ນີ້ ເຮົາກໍໃຊ້ວິທີທີໜຶ່ງເນາະ. ຖືວ່າເຮົາເຂົ້າໃຈວິທີທີສອງຫຼາຍແຫຼະ ເຮົາກໍໃຊ້ວິທີທີສອງເນາະ. ເວລາຢູ່ໃນຫ້ອງສອບ ເຮົາກໍເວລາໜ້ອຍ ເຮົາກໍແກ້ວິທີດຽວແລ້ວກໍພໍແລ້ວເນາະ. ແຕ່ວ່າ ໂອ້ ບໍ່ໝັ້ນໃຈແຫຼະ ເວລາຍັງເຫຼືອຫຼາຍຢູ່ ເຮົາຢາກກວດຄືນ ເຮົາກໍແກ້ວິທີທີສອງ ທີສາມລອງເບິ່ງເນາະ. ຄັນຄ່າຂອງມັນອອກມາກົງກັນ ສະແດງວ່າເຮົາແກ້ຖືກເນາະ ເວລາຢູ່ໃນຫ້ອງສອບຫັ້ນນະ. ບັດນີ້ເຮົາໄດ້ຄ່າຄົງທີ່ແລ້ວເນາະ ເຮົາກໍນຳເອົາຄ່າຄົງທີ່ນີ້ໄປແທນໃສ່ສົມຜົນທີສອງ ນີ້ກໍຕົວນີ້ແຫຼະເນາະ. ຊັ້ນຕຳແໜ່ງນີ້ມັນຈະເປັນລົບໜຶ່ງເດ້ນີ້ ເຫັນບໍ່? ເປັນລົບໜຶ່ງເນາະ ນີ້ ເປັນລົບໜຶ່ງ ລົບໜຶ່ງນີ້ກໍຄູນເຂົ້າໄປແລ້ວລະ ນີ້ ຄູນເຂົ້າໄປ ຕົວນີ້ກໍເປັນລົບ n ຕົວນີ້ກໍບວກໜຶ່ງ ຄັນຖ້າວ່າຄູນເນາະ ໄປ ສາມາດຄູນເຂົ້າໄປໄດ້ຄືກັນ. ແລະ ຫຼັງຈາກນີ້ເຮົາກໍຈະໄດ້ m ນະ m ກໍຈະເທົ່າກັບ a ໜຶ່ງລົບໃຫ້ n ບວກໜຶ່ງນະ ເຮົາຄູນຄ່າລົບໜຶ່ງເຂົ້າໄປແລ້ວນີ້ນະ ແລ້ວກໍຖອນເອົາ a ໜຶ່ງ a ໜຶ່ງນີ້ ເຮົາສັງເກດງ່າຍໆ ເວລາເຮົາຍ້າຍຂ້າມມານີ້ n ເປັນບວກນີ້ນັ້ນເອງ ເປັນ n ບວກ m ເນາະ ໜຶ່ງນີ້ຍ້າຍຂ້າມໄປນີ້ມັນເປັນລົບ ຕົວນີ້ມັນຕິດລົບນີ້ນະເນາະ ບໍ່ໃຫ້ງົງຕົວນີ້ເນາະ ບໍ່ໃຫ້ງົງ ເຮົາຍ້າຍຂ້າມໄປເນາະ ຍ້າຍຂ້າມໄປນີ້ ເຮົາຍ້າຍ n ຂ້າມໄປ ມັນເປັນບວກເນາະ ຍ້າຍໜຶ່ງຂ້າມໄປມັນເປັນລົບເນາະ. m ກັບ n ນີ້ເອົາຕົວໃດໄວ້ທາງໜ້າກໍໄດ້ເນາະ ເອົາຕົວໃດໄວ້ທາງໜ້າທາງຫຼັງກໍໄດ້ເນາະ ແຕ່ວ່າໃຫ້ມັນເຄື່ອງໝາຍຂອງມັນໃຫ້ມັນຖືກເນາະ. a ນີ້ບໍ່ a ນີ້ສາມາດຂຽນໃນຮູບຮ່າງນີ້ ຫຼືວ່າເຮົາບໍ່ຢາກຂຽນໃນຮູບຮ່າງນີ້ ເຮົາຊິເອົາ a ໄວ້ຝັ່ງຂ້າງຊ້າຍຄືເກົ່າກໍໄດ້ a ໜຶ່ງນີ້ນະເນາະ ແລ້ວກໍຍ້າຍ n ຂ້າມໄປ ຍ້າຍລົບໜຶ່ງຂ້າມໄປເນາະ ກໍໄດ້ຄືກັນເນາະ. ຕ່າງແຕ່ວ່າຕ້ອງເບິ່ງເຄື່ອງໝາຍຂອງມັນໃຫ້ມັນຄັກໆເນາະ ເຮົາຈະງົງເນາະ. ຕໍ່ໄປກໍຈາກສູດຜົນບວກຂອງອັນດັບທະວີບວກນີ້ແຫຼະເນາະ a ໜຶ່ງເຮົາໄດ້ມາແລ້ວເດ້ ເຮົາກໍມາແທນໃສ່ເນາະ ເຮົາມາແທນໃສ່ ຕົວນີ້ນີ້ແມ່ນເປັນສູດຢູ່ໃນເບື້ອງຕົ້ນພຸ້ນດອກ ດຽວອາຈານນຳສະເໜີຫັ້ນນະເນາະ ສູດຜົນບວກເນາະ. ອັນນີ້ກໍແມ່ນອີງຕາມເງື່ອນໄຂຂອງບົດເລກວ່າເພິ່ນຕ້ອງການຢາກໃຫ້ຊອກຫາຫຍັງເນາະ ກໍພຽງແຕ່ວ່າແທນໃສ່ເນາະ ເຮົາໄດ້ເປັນອັນນັ້ນ. ນີ້ ຕົວນີ້ມາຂັ້ນຕອນນີ້ເຮົາແທນ a ໜຶ່ງໃສ່ລະນີ້ນະ ນີ້ n ບວກ m ລົບໜຶ່ງ ນີ້ ອັນນີ້ເປັນຄ່າຂອງ a ໜຶ່ງເດ້ນີ້ ຕົວນີ້ເນາະ. ແລ້ວຕົວນີ້ກໍຍັງຄືເກົ່ານີ້ a ຂອງ m ບວກ n ນີ້ຍັງຄືເກົ່າ ເກັບໄວ້ຄືເກົ່າເນາະ m ບວກ n ຕົວນີ້ກໍເອົາໄວ້ຄືເກົ່ານີ້ນະເນາະ. ສຳຄັນລະແມ່ນໃຫ້ພວກເຮົາກຳໃຫ້ມັນໄດ້ວ່າຈຸດປະສົງເຮົາແກ້ໄປ ເຮົາຢາກໄດ້ຫຍັງເນາະ ເຮົາຢາກຊອກຫາຫຍັງເນາະ ເຮົາຕ້ອງກຳຈຸດປະສົງຕົວນັ້ນໃຫ້ມັນໄດ້ກ່ອນເນາະ. ແລະ ໄລຍະທາງກ່ອນຊິໄປຫາຄຳຕອບຕົວນັ້ນ ມັນໃກ້ຊິຮອດຄຳຕອບສຸດທ້າຍແລ້ວນີ້ ຄືຕົວນີ້ນະເນາະ ເຮົາຕ້ອງໄດ້ຊອກຫາຫຍັງແດ່ເນາະ. ຄືຢູ່ໃນນີ້ a ໜຶ່ງເຮົາບໍ່ຮູ້ຊີ້ເນາະ ເຮົາກໍຕ້ອງໄດ້ໄປຊອກຫາກ່ອນເນາະ. ຢາກໄດ້ a ໜຶ່ງແລ້ວ ມັນຍັງມີຫຍັງ ສູດຂອງ a ໜຶ່ງ ເຮົາຊິໄປຊອກຫັ້ນ ມັນເປັນຄືແນວໃດ ເຮົາຂຽນອອກມາ ແລ້ວມີເງື່ອນໄຂຕົວໃດເຮົາຮູ້ແດ່ ຕົວໃດເຮົາບໍ່ຮູ້ ເຮົາຕ້ອງຮູ້ຕົວນັ້ນເນາະ. ເຮົາຕ້ອງໄດ້ໄປຊອກ ສຳຄັນລະແມ່ນຕົວນັ້ນ ຕ້ອງລຽງຂັ້ນຕອນລຳດັບໃນການແກ້ໃຫ້ມັນຖືກເນາະ ຕົວໃດຮູ້ ຕົວໃດບໍ່ຮູ້ເນາະ. ແລ້ວກະຢູ່ໃນນີ້ ເນື່ອງຈາກຜົນບວກຂອງ m ບວກ n ພົດທຳອິດຂອງອັນດັບທະວີບວກນີ້ນະເນາະ ກະຢູ່ໃນຄະນິດສາດບົດທີ 4 ເນາະ ເຮົາກໍມີພົດທົ່ວໄປຂອງອັນດັບທະວີບວກ ນີ້ເຫັນບໍ່ a n ມັນເທົ່າກັບເທົ່ານີ້ a ໜຶ່ງບວກໃຫ້ n ລົບໜຶ່ງຄູນ d ນີ້ ເອົາຕົວນີ້ມາເພື່ອຫຍັງນີ້? ເອົາຕົວນີ້ມາເພື່ອຫຍັງ? ເພື່ອເຮົາຈະໄປຊອກຫານີ້ a m ບວກ n ນີ້ເນາະ. ເນາະ ຕາມສູດຫຼັກຂອງມັນແລ້ວ ໂຕນີ້ແມ່ນ AN ເນາະ ແຕ່ວ່າໂຕທີ່ວ່າເຮົາຕ້ອງໄດ້ໄປຊອກແທ້ໆ ແມ່ນ AM ບວກ N ເນາະ A1 ທີ່ວ່າເຮົາຮູ້ແລ້ວ ແຕ່ວ່າຍັງຄາໂຕນີ້ນີ້ ເຫັນບໍ່? ຍັງຄາໂຕນີ້ ສະນັ້ນເຮົາກໍຕ້ອງໄດ້ໄປອີງຕາມສູດນີ້ ໄປຊອກເນາະ D ນີ້ເຮົາຮູ້ແລ້ວ A1 ນີ້ເຮົາຮູ້ແລ້ວ ແມ່ນບໍ່? ພຽງແຕ່ວ່າເຮົາຕ້ອງໄດ້ປ່ຽນໂຕນີ້ນີ້ AN ນີ້ເປັນ AM ບວກ N ກ່ອນນະ ນີ້ A1 ຍັງຄືເກົ່ານີ້ນະ N ກໍປ່ຽນເປັນ M ບວກ N ນະ ແລ້ວກໍ D ຍັງຄືເກົ່າ D ນີ້ເຮົາກໍໄດ້ແລ້ວເດ້ D ມັນເທົ່າກັບ -1 ເດ້ ເຮົາກໍແທນຄ່າຂອງ -1 ເຂົ້າໄປ ນີ້ເນາະ A1 ນີ້ກໍແທນເຂົ້າໄປ A1 ນີ້ເຮົາຮູ້ເດ້ ນີ້ເນາະ ເຮົາຊອກໄດ້ລະ ເຮົາກໍແທນເຂົ້າໄປ ໂຕນີ້ກໍຄູນລົບເຂົ້າໄປແລ້ວແຫຼະ ຢ່າລືມໄດ໋ ມີລົບ ມີບວກ ມີຫານ ມີຄູນເນາະ ເຮົາຊິແກ້ໂຕໃດກ່ອນລະເນາະ ໂຕນີ້ມັນມີລົບ ບວກ ຄູນນີ້ນະ ເຮົາກໍແກ້ຄູນກ່ອນ ເຮົາກໍຄູນເຂົ້າໄປກ່ອນນີ້ນະ ຄູນໂຕນີ້ເຂົ້າມາເປັນລົບ M ຄູນໂຕນີ້ມາກໍເປັນລົບ N ເນາະ ຄູນໂຕນີ້ມານີ້ກໍເປັນບວກ 1 ຕ້ອງໄດ້ຄູນເຂົ້າເບິດທັງໂຕໄດ໋ ໃນວົງເລັບນີ້ ມັນຊິຄູນເຂົ້າໂຕໃດໂຕໜຶ່ງນີ້ ຕ້ອງໄດ້ຄູນເຂົ້າເບິດ ຄູນຫາ M ຄູນ -1 ຫາ N ຄູນ -1 ຫາ -1 ຕ້ອງໄດ້ຄູນເຂົ້າໄປເບິດໂຕນີ້ເນາະ ຈື່ ໂຕນີ້ຕ້ອງຈື່ ຕ້ອງໄດ້ທົບທວນຄືນຫຼາຍເທື່ອເນາະ ເວລາຄູນເຂົ້າມານີ້ກໍເປັນແບບນີ້ແຫຼະນີ້ ໂຕນີ້ N ຖືເຄື່ອງໝາຍລົບ N ຖືເຄື່ອງໝາຍບວກ M ຖືເຄື່ອງໝາຍບວກ ນີ້ຖືເຄື່ອງໝາຍລົບ ລົບກັນກໍເບິດໄປແລ້ວນີ້ນະ N ນີ້ເບິດນີ້ນະ M ນີ້ກໍເບິດ -1 ບວກ 1 ກໍເບິດ ເຫຼືອແຕ່ 0 ຝາກ້ຳຂົວນະເນາະ ນະ ຝາກ້ຳຂົວເຫຼືອແຕ່ 0 ສະແດງວ່າ AM ບວກ N ກໍເທົ່າກັບ 0 ນະ ເທົ່າກັບ 0 ເດ້ ບັດນີ້ເຮົາກໍໄດ້ແລ້ວລະນີ້ນະ ຄຳຕອບສຸດທ້າຍ ໄປຊອກຫາຄຳຕອບສຸດທ້າຍໄດ້ລະນີ້ນະ ເພາະວ່າຫຍັງ? ເພາະວ່າເຮົາໄດ້ຄຳຕອບເນາະ ຫຼືວ່າໄດ້ຄ່າຂອງ AM ບວກ N ນີ້ເນາະ ເຮົາກໍໄປແທນໃສ່ເນາະ ໄປແທນໃສ່ເນາະ ໂຕນີ້ກໍໃນວົງເລັບນີ້ເຫຼືອ N ບວກ M ລົບ 1 ເນາະ ເພາະວ່າໂຕນີ້ເປັນ 0 ເດ້ ກໍຖືວ່າເປັນຄຳຕອບສຸດທ້າຍເນາະ ຂອງບົດເລກບົດນີ້ ກະຖ້າວ່າເຮົາແກ້ຄືນຫຼາຍເທື່ອເນາະ ເຮົາຊ້ອມແກ້ຫຼາຍໆເທື່ອ ແລ້ວມັນກະຊິບໍ່ຍາກເນາະ ກໍຄືອາຈານວ່າຫັ້ນ ໃຫ້ເກັບກຳຂໍ້ມູນທີ່ວ່າບົດເລກເພິ່ນບອກມາເນາະ ມັນມີຫຍັງແດ່ເນາະ ເພິ່ນໃຫ້ຊອກຫາຫຍັງເນາະ ກ່ອນຊິໄປຮອດຄຳຕອບຈຸດນັ້ນໄດ້ ເຮົາກໍຂຽນສູດອອກມາ ຂຽນອອກມາແລ້ວເຮົາຈະຮູ້ດອກວ່າ ໂຕໃດທີ່ວ່າເຮົາຕ້ອງໄດ້ໄປຊອກຫາ ໂຕໃດທີ່ວ່າເຮົາຮູ້ແລ້ວ ເຮົາແທນໃສ່ອອກມາແລ້ວ ເຮົາຈະໄດ້ຄຳຕອບຂອງມັນເນາະ ກະທຸກຢ່າງກໍບໍ່ເໜືອຄວາມພະຍາຍາມເນາະ ອົດທົນພະຍາຍາມ ຝຶກຊ້ອມ ແກ້ຫຼາຍໆເນາະ ຂໍໃຫ້ທຸກຄົນໂຊກດີ ຂໍຂອບໃຈ.